ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ການນຳສະເໜີຂ່າວຕ່າງປະເທດ. ມື້ນີ້ມີຫຼາກຫຼາຍເຫດການທີ່ເກີດຂຶ້ນໃນຕ່າງປະເທດມານຳສະເໜີຕໍ່ກັບບັນດາທ່ານ. ການພົວພັນຮ່ວມມືຍຸດທະສາດຮອບດ້ານຫວຽດນາມ-ອົດສະຕາລີເຂົ້າສູ່ລວງເລິກ. ຕອນເຊົ້າວັນທີ 11 ສິງຫາ ທີ່ນະຄອນຫຼວງແຄນເບີຣາ, ທ່ານນາງ ແຊມ ມອຕິນ ຜູ້ສຳເລັດລາຊະການແຫ່ງເຄືອຈັກກະພົບອົດສະຕາລີ ໄດ້ເປັນປະທານພິທີຕ້ອນຮັບທ່ານ ໂຕເຣິມ ເລຂາທິການໃຫຍ່ ປະທານປະເທດ ພ້ອມດ້ວຍຄະນະຜູ້ແທນຂັ້ນສູງຫວຽດນາມ ຢ້ຽມຢາມທາງລັດຖະກິດທີ່ອົດສະຕາລີ ໃນລະຫວ່າງວັນທີ 9 ຫາ 12 ສິງຫາ. ພາຍຫຼັງພິທີຕ້ອນຮັບ, ທ່ານ ໂຕເຣິມ ໄດ້ພົບປະກັບທ່ານນາງ ແຊມ ມອຕິນ. ທ່ານ ໂຕເຣິມ ເນັ້ນໜັກວ່າ ອົດສະຕາລີເປັນເພື່ອນມິດ, ຄູ່ຮ່ວມມືທີ່ໄວ້ເນື້ອເຊື່ອໃຈ, ມີຜົນປະໂຫຍດຍຸດທະສາດຄ້າຍຄືກັບຫວຽດນາມຫຼາຍຢ່າງ ແລະ ຫວັງຢ່າງຍິ່ງວ່າການຢ້ຽມຢາມອົດສະຕາລີຄັ້ງນີ້ ຈະສືບຕໍ່ຍົກລະດັບການພົວພັນຮ່ວມມືຂຶ້ນສູ່ລະດັບສູງໃໝ່, ຕອບສະໜອງຄວາມຕ້ອງການຂອງການພັດທະນານັບມື້ນັບສູງຂອງສອງປະເທດ. ສ່ວນທ່ານນາງ ແຊມ ມອຕິນ ຢືນຢັນວ່າອົດສະຕາລີປາດຖະໜາຢາກກາຍເປັນຄູ່ຮ່ວມມືທີ່ໄວ້ເນື້ອເຊື່ອໃຈຂອງຫວຽດນາມ, ພ້ອມທີ່ຈະຮ່ວມເດີນທາງຊ່ວຍເຫຼືອຫວຽດນາມໃນການປະຕິບັດເປົ້າໝາຍພັດທະນາ. ວັນທີ 12 ສິງຫານີ້ ຢູ່ນະຄອນຫຼວງອັງກາຣາຂອງຕຸລະເຄຍ, ທ່ານ ເຣເຊັບ ຕາຢິບ ເອດູກັນ ປະທານາທິບໍດີຕຸລະເຄຍ ໄດ້ພົບກັບທ່ານ ມາມູດ ອັບບາສ ປະທານາທິບໍດີປາເລສຕິນ ທີ່ເດີນທາງມາຢ້ຽມຢາມຕຸລະເຄຍ ແລະ ຈັດກອງປະຊຸມຖະແຫຼງຂ່າວຮ່ວມກັນ, ໂດຍຢ້ຳຄືນເຖິງການສະໜັບສະໜູນການສ້າງຕັ້ງປະເທດປາເລສຕິນ. ໂອກາດນີ້, ທ່ານ ອັບບາສ ເນັ້ນໜັກວ່າ ເຂດກາຊາເປັນສ່ວນໜຶ່ງທີ່ບໍ່ສາມາດຕັດແຍກອອກຈາກປະເທດປາເລສຕິນໄດ້. ທ່ານ ອັບບາສ ກ່າວຕື່ມວ່າ ສັນຍາວ່າດ້ວຍການປ້ອງກັນປະເທດຮ່ວມກັນທີ່ເມືອງມາກາ ທີ່ອາຣາບີຊາອຸດີ, ຕຸລະເຄຍ ແລະ ປາກິສຖານ ລົງນາມໃນລະຫວ່າງມໍ່ໆມານີ້ ມີຄວາມໝາຍສຳຄັນຍິ່ງ ແລະ ຫວັງວ່າສັນຍາດັ່ງກ່າວຈະກາຍເປັນຈຸດເລີ່ມຕົ້ນສຳລັບການຮັບປະກັນສັນຕິພາບ ແລະ ສະຖຽນລະພາບຢູ່ພາກພື້ນ. ທ່ານ ເອດູກັນ ກ່າວວ່າ ຕຸລະເຄຍຈະສືບຕໍ່ປົກປ້ອງພາລະກິດຂອງປາເລສຕິນ ດ້ວຍຮູບແບບທີ່ເຂັ້ມແຂງທີ່ສຸດໃນເວທີຕ່າງໆ, ພ້ອມທັງຮຽກຮ້ອງໃຫ້ສ້າງເງື່ອນໄຂທີ່ຈຳເປັນໃຫ້ແກ່ການຟື້ນຟູເຂດກາຊາໃຫ້ໄວເທົ່າທີ່ຈະໄວໄດ້. ທ່ານຜູ້ຊົມ ແລະ ທັງໝົດນັ້ນກໍແມ່ນຂ່າວສານຕ່າງປະເທດທີ່ໄດ້ນຳສະເໜີຕໍ່ກັບບັນດາທ່ານ. ມາຮອດນີ້ ເວລາຂອງການນຳສະເໜີຂ່າວກໍໄດ້ໝົດລົງພຽງເທົ່ານີ້. ພົບກັນໃໝ່ໃນມື້ໜ້າ. ສະບາຍດີ.